ບັດນີ້ເຮົາຈະມາອັບເກຣດລະບົບເຮົາເນາະ ກໍຄືແມ່ນມັນຫາກໍອອກຄລິບແຄັດ 4.4.1 ຫວ່າງສອງມື້ກ່ອນ. ເຊິ່ງວ່າໂຕນີ້ນີ້ ຖ້າຜູ້ໃດໃຈຮ້ອນເນາະ ຢາກມາແຟັດເອົາເອງ ບໍ່ຢາກມາຖ້າແບບວ່າກົດອັບເດດແບບນີ້ນະ ແລ້ວມັນຍັງເຊັກບໍ່ຮູ້ເທື່ອວ່າເຄື່ອງໂຕນີ້ໄດ້ອັບເດດຫັ້ນນະ. ກໍຄືແມ່ນຢູ່ໃນນີ້ເນາະ ເຫັນແນ່ນອນວ່າເປັນ Android KitKat 4.4 ບໍ່ແມ່ນ 4.4.1 ເນາະ ໂຕນີ້. ໂຕນີ້ມາເປັນ 4.4 ເນາະ. ແຊບ ຢາກກິນເດ້. ແລ້ວບັດນີ້ກໍຄືແມ່ນເປັນຫຍັງຈຶ່ງວ່າຢາກອັບເປັນ 4.4.1 ຍ້ອນວ່າກໍຄືແມ່ນທີ່ເຂົາເຈົ້າໄດ້ໂພສໄວ້ຄ່າວໆນະ ກໍຄືເປັນການອັບເດດເລື່ອງແຄມເມຣາ ຫຼືວ່າເລື່ອງກ້ອງ ຫຼືວ່າເລື່ອງສະປີດ ເລື່ອງການເປີດກ້ອງບໍ່ ການເຊັນເຊີແສງຫຍັງຕ່າງໆ ຫຼືວ່າ HDR ບວກຫັ້ນນະ ມັນຈະມີເສັ້ນໂຫຼດອີ່ຫຍັງດີຂຶ້ນ. ຄວາມໝາຍຄືມີການປັບປຸງຖືວ່າໃຫຍ່ເຕີບເນາະ. ກໍຄືແມ່ນຮູບໂຕນີ້ກໍເຫັນ ບໍ່ແນ່ໃຈວ່າເຫັນຢູ່ກ້ອງອາດຈະເຫັນຄັກບໍ່ ກໍຄືແມ່ນຈະມີສອງຮູບຄ່າວໆ ວ່າອັນນີ້ before and after ນີ້ຖ່າຍອອກມາເປັນແບບໃດ. ກໍຄືແມ່ນຈາກທີ່ເຮົາລອງເບິ່ງເນາະວ່າມັນແຕກຕ່າງກັນຈັ່ງໃດ ກໍຄືມີຮູບປະກອບຢູ່ ເຮົາອາດຈະເອົາໃຫ້ເບິ່ງນີ້ຕາມຫຼັງວ່າມັນແຕກຕ່າງກັນ ຖືວ່າແຕກຕ່າງກັນຫຼາຍເລີຍນີ້ແຫຼະ ຄວນຈະອັບເນາະ. ສະນັ້ນແລ້ວເຮົາກໍບໍ່ເປັນການຊັກຊ້າເສຍເວລາເນາະ ສຳລັບຄົນທີ່ໃຈຮ້ອນຢາກແຟັດລົງເອງ. ເຊິ່ງວ່າວິທີການແຟັດໂຕນີ້ແມ່ນ ໜຶ່ງ ແນ່ນອນເຈົ້າຈະຕ້ອງລົງ Clockwork ໃສ່ເຄື່ອງເຈົ້າກ່ອນ ໃສ່ໂຕ Nexus ນີ້ແຫຼະ. ໜຶ່ງ ເຮົາຈະຕ້ອງລົງ Clockwork ສອງ ແມ່ນເຮົາຈະຕ້ອງດາວໂຫຼດໄຟລ໌ທີ່ເປັນ .zip ນັ້ນແຫຼະ ໂຕນີ້ ເຊິ່ງວ່າໄດ້ກັອບໄວ້ຢູ່ໃນໂທລະສັບໂຕນີ້ແລ້ວເນາະ. ກໍຄືໂຕນີ້ຈະເປັນ ROM 4.4.1 ເປັນຂອງ Official ແຕ່ວ່າເຮົາສາມາດເອົາມາແຟັດໂດຍຕົງໄດ້ ເຊິ່ງວ່າໂຕນີ້ຈະຝັງຮູດເຂົ້າໄປໃຫ້ນຳເລີຍ ກໍຄືແມ່ນອັບເກຣດແລ້ວ ແລ້ວບໍ່ຕ້ອງມາຮູດອີກເທື່ອໜຶ່ງ ກໍຄືເນາະ ໂຕນີ້ເນາະ. ມານີ້ເຮົາມາເບິ່ງກ່ອນເນາະ ກໍຄື ເຊິ່ງວ່າເຕັກນິກໂຕນີ້ໃນການໃຊ້ງານແມ່ນການແຟັດ ROM ຫຼືວ່າແຟັດອີ່ຫຍັງ ຄວາມສາມາດຕ່າງໆນີ້ແມ່ນໃຊ້ວິທີ ຫຼືວ່າເຕັກນິກດຽວກັນເລີຍ. ສະນັ້ນແລ້ວເຮົາມາເບິ່ງແລ້ວເນາະ ກໍຄືແມ່ນເນາະ ທຳອິດກໍແມ່ນບູດເຂົ້າໄປ Clockwork Mode ກ່ອນ. ວິທີການບູດກໍຄືງ່າຍໆເນາະ. ໂອ້ຍ ຕາຍ ຟິມອອກຊ້ຳ. ເຂົ້າໄປກົດປິດເຄື່ອງ. ໂອ້ຍ ເຮົາຕິດຟິມນີ້ເນາະ. ປິດເຄື່ອງກ່ອນເນາະ. ແບບເກົ່າກໍຄືແມ່ນກົດເອົາສຽງຂຶ້ນ ສຽງລົງ ກົດພ້ອມກັນ. ຄັນແມ່ນຊີ້ລະກົດປຸ່ມເປີດເຄື່ອງ ຈຶ່ງແມ່ນພ້ອມກັນສາມປຸ່ມ ແລ້ວມັນຈະຂຶ້ນມາຕົວນີ້ ແລ້ວກໍປ່ອຍເນາະ. ແລ້ວກໍປ່ຽນໄປນີ້ Recovery Mode ນີ້ແຫຼະ ແລ້ວກໍກົດ Power ມັນຈະບູດເຂົ້າມານີ້ໃຫ້. ຕົວນີ້ຖືວ່າເຂົ້າມາໃນສ່ວນຂອງ Clockwork Mode ແລ້ວເຮົາກໍໄປທີ່ເລືອກທີ່ Install Chip ເນາະ Install Chip ແລ້ວກໍ Choose ຫາໄຟລ໌ຂອງເຮົາ ມັນຈະຢູ່ອັນຕົວສູດນັ້ນແຫຼະ. ນີ້ເຫັນບໍ່ ມັນເລືອກຫາໄຟລ໌ທີ່ເຮົາ copy ເຂົ້າໄປເມື່ອກີ້ແຫຼະ ກໍຄືເລືອກໃສ່ ແລ້ວກໍທີ່ກົດປຸ່ມ Power ເນີ້ຍເປັນຕົວ Select ນັ້ນແຫຼະ ຕົວນີ້ ແລ້ວມັນຈະມີການ process ໃຫ້ ມັນກໍຈະຂຽນບອກເນາະວ່າຕົວນີ້ນີ້ເປັນ Android version 4.4.1 build KOT49E ກໍມີ provide by ຜູ້ນີ້ເນາະ ກໍແມ່ນຜູ້ນີ້ເປັນຄົນລວບລວມ ROM ຕົວນີ້ມາໃຫ້ ແລ້ວເອົາຮູດຝັງໃສ່ໃຫ້ເຮົານຳເລີຍວ່າຊັ້ນຊະ. ກໍມີແຕ່ຖ້າກ່ອນແປັບໜຶ່ງ ຫຼືວ່າຈະດົນໜ້ອຍໜຶ່ງໃນການແຟັດ ROM ເນາະ. ຊື່ວ່າການແຟັດແບບນີ້ກໍຄືເປັນການແຟັດຄວາມສາມາດຕ່າງໆ. ບາງເທື່ອມັນຈະມີຄ້າຍໆປະມານເຂົາເຈົ້າເຮັດເປັນ ເອີ້ນວ່າເປັນໂມດູນ ຫຼືວ່າເປັນຄວາມສາມາດຫຍັງຕ່າງໆ ທີ່ມີຄວາມສາມາດເພີ່ມຂຶ້ນ ເຮົາກໍສາມາດມາແຟັດໂດຍໃຊ້ຫຼັກການວິທີດຽວກັນເລີຍນີ້ແຫຼະ. ກໍຄືທີ່ໄດ້ຍົກຕົວຢ່າງໄປກ່ອນເທບກ່ອນໆໜ້ານີ້ເນາະ ກໍຄືມັນຈະມີຄືຕົວຢ່າງແບບນີ້ເນາະ. ສັງເກດເນາະ ວ່າເຂົາເຈົ້າປິດເຄື່ອງເນາະ ເອົາມືເຄາະໆມັນມື້ໜຶ່ງ ເນີ້ຍ ສັງເກດເຄາະໆມັນ ເຫັນບໍ່ ເຄື່ອງກໍຈະຕື່ນຂຶ້ນມາເອງເນາະ. ຊຶ່ງວ່າອັນພວກນີ້ກໍເປັນຄວາມສາມາດພິເສດເນາະ ທີ່ເຮົາສາມາດແຟັດເຂົ້າໄປໄດ້. ຊຶ່ງວ່າຕົວພວກນີ້ມັນຈະຕ້ອງໄດ້ໃຊ້ kernel ບາງອັນ ຕົວນີ້ເນາະ. ສຳລັບຖ້າໃຜບໍ່ຄ່ອຍຮູ້ປານໃດກໍອາດຈະງົງໆຊື່ວ່າ kernel ແມ່ນຫຍັງ. kernel ກໍຄືເປັນໂຕຄ້າຍໆ ເປັນໂຕຮອງຮັບໃຫ້ໂມດູນອື່ນສາມາດມາຈັດການກັບເຄື່ອງເຮົາຕົວນີ້ໄດ້ເນາະ. ກໍຄືກັບມາອີກບາດໜຶ່ງ ບໍ່ນອກເລື່ອງ ເບິດຊ່ວງໂຄສະນາແລ້ວເນາະ. ກໍຈະເຫັນເນາະວ່າມັນມີໄດ້ທຳການຕິດຕັ້ງຫຍັງຮຽບຮ້ອຍເບິດແລ້ວ. ບາດນີ້ເຮົາກໍກົດເຂົ້າທີ່ back go back ເນາະ ແລ້ວກໍ reboot system now ແລ້ວກໍຕອບເປັນ no. ອັນນີ້ກໍຖືວ່າຈົບໃນສ່ວນຂອງການອັບເກຣດເນາະ ເປັນ 4.4.1 ຫຼືວ່າວິທີການຕິດຕັ້ງ custom ROM ກໍແມ່ນໃຊ້ແບບວິທີດຽວກັນນີ້ແຫຼະ. ສະນັ້ນແລ້ວກໍມີແຕ່ລອງເອົາໄປປະຍຸກກັນເບິ່ງ. ມີແຕ່ຖ້າມັນບູດແປັບໜຶ່ງ ອາດຈະມີການອັບເກຣດລະບົບອີ່ຫຍັງ ອາດຈະໃຊ້ເວລາດົນໜ້ອຍໜຶ່ງ. ອັນນີ້ 1.5 ສີຂາວ. ຕົວນີ້ສັງເກດ ມັນຈະມີການອັບເກຣດລະບົບຕົວເອງໜ້ອຍໜຶ່ງ ອາດຈະກິນເວລາໜ້ອຍໜຶ່ງເນາະ. ເອົາ ອົດທົນຖ້ານຳກັນໄປ. ໃຫ້ມັນເຫັນເປັນສັດສາມໂຕ. ໃກ້ລະ ໃກ້ລະ. ຈັບກ້ອງກັນຈົນວ່າເມື່ອຍນະ. ແຂນຍາວ ແຕ່ວ່າ 1.5 ນີ້ນະ ເລີ່ມໃກ້ລະ ໃກ້ລະ. ຖືວ່າສຳເລັດໃນການຕິດຕັ້ງຮຽບຮ້ອຍເນາະ. ມາເຊັກນຳກັນວ່າມັນເປັນ 4.1 4.4.1 ບໍ່ ຫຼືວ່າເຮົາຕົວະ. ໂອ້ຍ ບໍ່ແມ່ນ. ນີ້ ສັງເກດໄດ້ເນາະ. ກ້ອງ ລອງກ້ອງເບິ່ງ. ເປັນ 4.4.1 ເນາະ ຖືວ່າສຳເລັດເນາະ. ຖືວ່າເລື່ອງພວກນີ້ເນາະ ສະນັ້ນແລ້ວກໍຄືແມ່ນຕົວນີ້ ສັງເກດເນາະ ບາງຄົນອາດຈະບໍ່ເຫັນ ເຫັນວ່າມັນ ຕົວນີ້ມັນຈະບໍ່ມີອັນ developer option ເນາະ. ວິທີການເປີດ ເອົາຊ້ຳໃໝ່ບາດໜຶ່ງເນາະ. ສຳລັບຕົວນີ້ຍັງບໍ່ທັນໄດ້ເປີດເທື່ອເນາະ. About phone ແລ້ວມາຕົວສຸດທ້າຍນີ້ ກົດແທັບໆໆ ນີ້ຫຼາຍໆບາດ ແລ້ວກົດແບັກບາດໜຶ່ງ ເຫັນບໍ່ ມັນຈະມີຕົວນີ້ໂຜ່ຂຶ້ນມາໃຫ້ເລີຍ ນີ້ເນາະ. ສະນັ້ນກໍຖືວ່າຈົບເທົ່ານີ້ໃນການອັບເກຣດລະບົບ ຊຶ່ງວ່າໃຫ້ຈື່ໄວ້ເນາະວ່າວິທີພວກນີ້ແຫຼະ ແມ່ນການຕິດຕັ້ງຄັສຕອມຣອມ ກໍໃຊ້ວິທີເຕັກນິກດຽວກັນຕົວນີ້ແຫຼະ ມີແຕ່ລອງໄປປະຍຸກໃຊ້ນຳກັນເບິ່ງເນາະ. ກໍຖືວ່າຈົບສຳລັບການຖ່າຍທຳເນາະ. ຂໍຂອບໃຈ.